ເຊິ່ງມື້ນີ້ຈະພາທ່ານຜູ້ຊົມໄປຮູ້ຈັກກັບອີກສະຖານທີ່ທ່ອງທ່ຽວ ແລະ ກິດຈະກຳຈາກ The View at ຕາດກວາງຊີ ທີ່ທ່ານຄວນໄປສຳຜັດເມື່ອເດີນທາງໄປທ່ຽວທີ່ຕາດກວາງຊີແລ້ວ ຢູ່ທີ່ແຂວງຫຼວງພະບາງ, ເນື່ອງຈາກມີຄວາມສວຍງາມ. ໄປຕິດຕາມກັນໄດ້ໃນຄໍລຳວັດທະນະທຳ ແລະ ການທ່ອງທ່ຽວ. ເມື່ອເວົ້າເຖິງສະຖານທີ່ທ່ອງທ່ຽວຢູ່ນະຄອນຫຼວງພະບາງ, ແນ່ນອນວ່ານັກທ່ອງທ່ຽວສ່ວນໃຫຍ່ຈະຄິດເຫັນ ແລະ ເຄີຍໄປສຳຜັດບັນຍາກາດມາແລ້ວ, ນັ້ນກໍຄືຕາດກວາງຊີ, ສະຖານທີ່ທ່ອງທ່ຽວທີ່ສຳຄັນຂອງແຂວງຫຼວງພະບາງ, ແຕ່ປັດຈຸບັນໄດ້ຖືກພັດທະນາພື້ນທີ່ໃກ້ຄຽງໃຫ້ກາຍເປັນຈຸດທ່ອງທ່ຽວ ແລະ ເພີ່ມກິດຈະກຳທີ່ຫຼາກຫຼາຍຂຶ້ນ. ເມື່ອທ່ານເດີນທາງໄປຕາດກວາງຊີແລ້ວ, ຈະຕ້ອງໄດ້ໄປສຳຜັດຈັກຄັ້ງໜຶ່ງ, ນັ້ນກໍຄືສະຖານທີ່ທ່ອງທ່ຽວ The View at ຕາດກວາງຊີ ທີ່ເປັນອີກໜຶ່ງສະຖານທີ່ທີ່ບໍ່ຄວນພາດ ເມື່ອເຮົາໄປທ່ຽວຕາດກວາງຊີ. ເຊິ່ງສະຖານທີ່ແຫ່ງນີ້ແມ່ນຕັ້ງຢູ່ບໍລິເວນຕາດກວາງຊີ. ເມື່ອເຮົາໄປຮອດນ້ຳຕົກຕາດກວາງຊີຊັ້ນເທິງ, ຈະມີທາງຍ່າງຂຶ້ນດ້ວຍຂັ້ນໄດ 500 ກວ່າຂັ້ນ. ເວລາເຮົາຍ່າງຂຶ້ນໄປຈະໄດ້ຊົມທຳມະຊາດປ່າໄມ້ທີ່ຂຽວສົດງົດງາມ. ຫາກຍ່າງຂຶ້ນເມື່ອຍກໍສາມາດພັກຕາມໃຈຕາມຈຸດຕ່າງໆໄດ້. ເມື່ອຂຶ້ນໄປຮອດສະຖານທີ່ The View ກໍຈະລືມຄວາມອິດເມື່ອຍ, ເພາະເຮົາຈະໄດ້ສຳຜັດທຳມະຊາດທີ່ສວຍງາມ, ອ້ອມຮອບໄປດ້ວຍປ່າໄມ້ທີ່ຂຽວງາມ, ຫຼຽວເຫັນໝູ່ບ້ານທາງດ້ານລຸ່ມ ແລະ ແມ່ນ້ຳຂອງທີ່ຄົດໂຄ້ງຕາມສາຍພູ. ຢູ່ທີ່ນັ້ນເພິ່ນຍັງມີບໍລິການຂາຍເຄື່ອງດື່ມ ແລະ ອາຫານວ່າງ, ນັ່ງຮັບປະທານຊົມວິວເຊັ່ນ ຊາ, ກາເຟ, ນ້ຳໝາກໄມ້, ນ້ຳດື່ມ ແລະ ອື່ນໆ. ເມື່ອພວກເຮົາຂຶ້ນໄປຍັງສະຖານທີ່ແຫ່ງນີ້ແລ້ວ, ຍັງມີກິດຈະກຳໃຫ້ຫຼິ້ນເຊັ່ນ ໄຕ່ຂົວອູ່ໄປຕາມຈຸດຊົມວິວຕ່າງໆ, ຂີ່ສະລິງດ້ວຍໄລຍະທາງ 1000 ກວ່າແມັດ, ເຊິ່ງມີທັງໝົດຫ້າຊ່ວງ, ເພື່ອຊົມທຳມະຊາດ ແລະ ສຳຜັດອາກາດບໍລິສຸດ. ສະນັ້ນຈຶ່ງຢາກເຊີນຊວນນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ເມື່ອມາທ່ຽວນ້ຳຕົກຕາດກວາງຊີແລ້ວ, ຢາກໃຫ້ທ່ານລອງເປີດໃຈຂຶ້ນໄປຊົມ, ໄປຊິມອາຫານ, ເຄື່ອງດື່ມ ແລະ ຫຼິ້ນກິດຈະກຳທີ່ The View at ກວາງຊີແຫ່ງນີ້ ເພື່ອສຳຜັດທຳມະຊາດທີ່ບໍລິສຸດເທິງນ້ຳຕົກຕາດກວາງຊີ. ສຳລັບລາຄາຂຶ້ນຊົມວິວແມ່ນ 30,000 ກີບຕໍ່ຄົນ.